ຕອນນີ້ກໍຢູ່ໃນສະຖານທີ່ກະກຽມຄົວກິນຕ້ອນຮັບແຂກເນາະ ມາງານດອງ. ຫຼາຍຄົນກໍຊ່ວຍກັນ ເຈົ້າເຮັດອັນໜຶ່ງ ຂ້ອຍເຮັດອັນໜຶ່ງ. ຈຸ້ມ ຊິໄປໃຫ້ເບິ່ງ ທົ່ວຫ້າງຫີນມີແຕ່ຄົນງາມໆ. ນະ ຍິ້ມແດ່ ຍິ້ມແດ່. ອັນນີ້ແມ່ນເພິ່ນປັ້ນຊີ້ນເນາະ ອັນນີ້ແມ່ນປັ້ນຊີ້ນ. ກະບອກກັນເດ້ ວິດີໂອ ວິດີໂອ. ສະຖານທີ່ຝົນກະຢູ່ຊຸ່ມກິນເຢັນ ຝົນຕົກມາໜ້ອຍໜຶ່ງ. ອັນນີ້ກະໃຫ້ບ້ານເພິ່ນມາຊ່ອຍເນາະ. ຍິ້ມແດ່ ງາມ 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 ງາມຢູ່. ໄດ້ລ້າງໜ້າລ້າງຕາຍັງລຳບາກ. ນີ້ແມ່ນປັ້ນໝາກປີ ໃສ່ລາບ. ບໍ່ແມ່ນຖົ່ວເນົ່າເດ້ເນາະ ຖົ່ວໜໍ່ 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 ຖົ່ວໜໍ່. ອັນນີ້ລວກນີ້ ລວກໝາກຖົ່ວ. ນີ້ຜູ້ລວກນະ ມີໝໍ້ ໝໍ້ເຂົ້າ ອັນນີ້ນະໝໍ້ເຂົ້າ. ອັນນີ້ແມ່ນແມ່ ແມ່ ສະບາຍດີ. ຝົນຕົກ ມີໝໍ້ແກງ. ນີ້ແມ່ນລ້າງຜັກ. ຍິ້ມແດ່ ຍິ້ມແດ່ ສູ້ໆ ຝົນຕົກ. ງານຈະເປັນຕອນຄ່ຳເດີ ງານຕອນຄ່ຳ. ຕອນນີ້ເຮົາກຳລັງກະກຽມອາຫານເຊົ້າ ແລ້ວກໍມັດແຂນຫັ້ນປະມານ 4 ໂມງແລງ. ນີ້ແມ່ນແກງເນາະ ລວກເລືອດ. ອັນນີ້ແມ່ນຮີດບ້ານ ຮີດບ້ານຈຸຂ້ອຍນີ້ແຫຼະ ເຮັດອັນອີ່ຫຍັງ ເຮັດພາເຂົ້າໃຫ້ພີ່ນ້ອງ ຍາດຕິພີ່ນ້ອງ ວົງຕະກຸນທີ່ວ່າລ່ວງລັບໄປແລ້ວຈັ່ງຊີ້ຫັ້ນນະ. ຊິພາມາເບິ່ງພໍ່ແມ່ພີ່ນ້ອງລຸງປ້ານ້າສາວເນາະ ເພິ່ນກຳລັງລໍຖ້າທີ່ວ່າເຮັດພາຂວັນເນາະເດ້ ຍັງບໍ່ທັນໄດ້ເຮັດເທື່ອ. ຫຼັງຈາກທີ່ກິນເຂົ້າເຊົ້າແລ້ວໆ ກໍຈະພາກັນເຮັດພາຂວັນເນາະ ກໍມີຫຼາຍໆຄົນມາຊ່ອຍກັນ ມີອັນຜູ້ເຖົ້າຜູ້ແກ່ຈະເອົາມາເຮັດພາຂວັນເນາະ ສ່ວນວ່າຜູ້ໜຸ່ມຜູ້ນ້ອຍກໍເອົາໄປຄົວຢູ່ຄົວກິນເນາະ. ຈ໊າເອ ຕາສັ່ງແທ້ ຕາສັ່ງແທ້ ນີ້ ນີ້ ອັດຄລິບໃຫ້ ໃສ່ເດ້ ເຮົາມາເຂົ້າກັນ ເອົາດອກ ກິນເຂົ້າໄດ້ກ່ອນຄ່ອຍແຕ່ງ. ຕອນນີ້ກຳລັງຄົນລາບເດີ ສະອາດປອດໄພ ຖືກຫຼັກອະນາໄມ ຖົງມືກະໃສ່ ນີ້ມັນແບບ ມັນເປັນລາບຈຳນວນຫຼາຍເນາະ ເຮົາ ລັດໄຊຍະເດີ ລັດໄຊຍະບູລີເດີ. ຄົນສາມອ່າງສີ່ອ່າງ. ຕອນນີ້ມັນຍັງບໍ່ທັນໄດ້ເຂົ້າເນື້ອເຂົ້າໜັງ ບໍ່ທັນໄດ້ເຂົ້າເຄື່ອງປຸງເທື່ອ. ໄປນະ ຈັດການເລີຍນະ. ເອົາ ສູ້ໆ ດອນ ເບິ່ງບົນມັນໃຫ້ ຈະເຮັດນ້ຳ ນີ້ນະ ຢູ່ອ່າງນີ້ນະ. ນີ້ເລີ່ມແຊບເດ້. ເອົາເລີຍ. ຕອນນີ້ແມ່ຄົວກຳລັງເລີ່ມທຳງານແລ້ວເດີ ຄົນລາວ. ຄືຊິແຊບເນາະ. ວ່າໃຫ້ ແມ່ເອົາໄປໃຫ້ກິນຢູ່ເດີ. ເອົາລະ ກິນນຳໄອ້ເຕີນີ້ ໄປກິນນຳກັນເດີ. ອັນນີ້ເພິ່ນຜູ້ເຖົ້າຜູ້ແກ່ເພິ່ນຖາມມາຕຽມແຕ່ງພາຂວັນເນາະ. ກິນເຂົ້າກ່ອນ ກິນເຂົ້າເຊົ້າກ່ອນ. ຄິດໜ້ອຍຄິດຍາວນີ້. ຫຼັງຈາກທີ່ພວກກິນແລ້ວກໍພາກັນກິນເຂົ້າເຊົ້າກ່ອນເນາະ. ນີ້ອາຫານເຮົາ ລາບຊີ້ນຄວາຍ ແກງ. ດຽວຈັກໜ້ອຍເຂົາກໍມາ. ກຳລັງກິນເຂົ້າເຊົ້າ. ນີ້ກະທຸລະກິດໃຫຍ່ອັນນີ້ນະ ບໍ່ວາງໂທລະສັບຈັກເທື່ອ. ຫຼັງຈາກທີ່ກິນເຂົ້າເຊົ້າແລ້ວໆເນາະ ບາດນີ້ກໍພາກັນກະກຽມອາຫານຂຶ້ນໂຕະຕອນແລງເນາະ. ເຮົາຈະເຮັດລວກຜັກ ແລ້ວກໍຫຸງແກງຫຼາຍໆຢ່າງ ຫ້າຢ່າງເນາະ ຂຶ້ນໂຕະ. ຊາວບ້ານກໍຈະໄດ້ຊ່ວຍກັນ ເຈົ້າເຮັດອັນໜຶ່ງ ຂ້ອຍເຮັດໜຶ່ງ ຫຼາຍໆຄົນຊ່ວຍກັນ ມື້ດຽວໜຶ່ງກໍແລ້ວເນາະ. ເຮັດເອງ ບໍ່ໄດ້ຄົວຂຶ້ນໂຕະເອງເນາະ ບໍ່ໄດ້ສັ່ງອັນອາຫານໂຕະຈີນຫັ້ນນະ. ຕອນນີ້ກໍກຳລັງກະກຽມເຄື່ອງໄວ້ ຍັງອັນອາຫານເຊົ້າເນາະ ຕອນເຊົ້າຫັ້ນກິນໄປແລ້ວ ແລ້ວຍັງຕອນສວຍ ຕອນສວຍຈະເປັນເຮັດແກງໝາກໝີ່ ແລ້ວຕອນແລງຈະເຮັດອາຫານຂຶ້ນໂຕະ ຫຼາຍໆຢ່າງ ວຽກຫຼາຍໆ ແຕ່ວ່າດີແຕ່ແບບວ່າມີແມ່ຄົວຫຼາຍຄົນ. ນີ້ ອັນນີ້ກໍກະກຽມຊອຍຜັກຊອຍໝີ່ ສ່ວນວ່າເປັນຊີ້ນ ເປັນອັນອີ່ຫຍັງຕ່າງໆ ແລ້ວແມ່ນເຮົາໄດ້ຟັກໄວ້ໝົດແລ້ວເນາະ. ຊີ້ນນະມີແຕ່ຜັກນີ້ ຜັກອັນນີ້ເຮົາຈະໝັກ ແລ້ວກໍລວກຂຶ້ນໂຕະເນາະ. ອັນນີ້ກໍຊາວບ້ານກາງເຮົານີ້ແຫຼະ ຊ່ວຍເຫຼືອກັນ. ອັນນີ້ກໍຈຸ່ມໜຶ່ງຕົວນີ້ນະ ຫຼາຍໆຄົນຊ່ອຍກັນ. ທາງນັ້ນກໍຈະເປັນລ້າງຖ້ວຍລ້າງບ່ວງ ຂ້ອຍກໍລ້າງມາເມື່ອກີ້ນີ້ແຫຼະ ຂ້ອຍຮັບຜິດຊອບລ້າງບ່ວງ ແລ້ວກໍດຽວນີ້ກໍກຽມໄປຊ່ອຍເພິ່ນເນາະ. ນີ້ທາງນີ້ກໍຈະເປັນຊອຍ ກໍລະນີກະລົດເນາະ ຫົວ ເວົ້າເອງ. ຈັກໂມງອັນນີ້ນະ ໃນສົມຄົມປັກຊີ້ນ. ມາແລ້ວ. ເປັນໂຮງເຢັນເຍົາ. ໂຕນີ້ ຜູ້ມາກໍມາໃໝ່ ຜູ້ກັບກໍກັບໄປເນາະ. ຫຼາຍໆຄົນມາຊ່ອຍກັນຢູ່ບ້ານ ບ້ານເຮົາຕັ້ງເປັນແນວນີ້ເນາະ ຊ່ອຍກັນ. ອາຫານການກິນເຮົາຈະແມ່ນເຮັດຄົວກິນໝົດ ເຮົາບໍ່ໄດ້ສັ່ງແບບໂຕະຈີນຈັ່ງຊີ້ນະ ບໍ່ໄດ້ສັ່ງ ເຮົາຈະຄົວເອົາເອງເນາະ. ໄທບ້ານກໍມາຊ່ອຍກັນ. ຕອນນີ້ເຮົາກໍໄດ້ໂຕນຂ່າຍອອກມາແລ້ວເນາະ ຂີ່ລົດຊິງອອກໄປ ກຽມຊິໄປຫຍັງມອດ? ໃສ່ປາ. ເອີ ໄປໃສ່ປາເນາະ ກຽມໃສ່ປານີ້ ລົດຊິງມີໂຊເຟີລົດໄປ ອອກໄປ let's go ໄປເລີຍ ໄປເລີຍ. ໂຕນັ້ນແມ່ນສະຖານທີ່ທີ່ເຮົາຊິຈັດງານໃນມື້ຄ່ຳນີ້ ເຫັນບໍ່? ຕອນນີ້ເຮົາກຳລັງໄປແລ້ວ ໄປໃສ່ປາຢູ່ແຄມນ້ຳພຸ້ນ ຊິພາໄປຫຼິ້ນແຄມນ້ຳ. ເຮົາກໍໄດ້ມາຮອດທ່ານ້ຳແລ້ວ ແຕ່ວ່າລົດຫັ້ນລົງບໍ່ໄດ້ ລົດຫັ້ນຈະໂຄ້ງໄປທາງອື່ນເນາະ ແລ້ວເຮົາຈະໄດ້ຍ່າງລົງໄປ. ນີ້ຫຼາຍໆ ກຽມຂົ້ວປາ ສັງຫານປາ. ດຽວເອົາກ້ອງຫຼັງໃຫ້ເບິ່ງ. ນີ້ ລົງໄປໄຕ່ພຸ້ນນະ. ນີ້ ຍິ້ມ ຍິ້ມ ຍິ້ມ. ໂອ້ ເຫັນບໍ່ ທ່ານ້ຳ ອັນຕອນກີ້ຫັ້ນນະ ຫວ່າງ 2 ປີຫຼັງຫັ້ນ ເຂົາເຈົ້າຂຸດຄຳເນາະ. ເອີ ບໍ່ແມ່ນໃດ ແຕ່ປີກາຍນີ້ມາເນາະ ເຂົາເຈົ້າຫາຊິເຊົາຂຸດຄຳຫັ້ນນະ ແລ້ວກໍນ້ຳກໍກັບຄືນມາໃສຄືເກົ່າລະ. ຕອນກີ້ບໍ່ເປັນແນວນີ້ ນ້ຳຂຸ່ນຕະຫຼອດປີຕະຫຼອດເລີຍ. ເຂົາເຈົ້າຂຸດຄຳເດ້ ແບບຈົກຢູ່ທາງເໜືອພຸ້ນນະມາ ດຽວນີ້ນີ້ມີລະ ມີລະ ກັບມາອັນຂຽວງາມຄືເກົ່າລະ. ຫ້ວຍຮ່ອງໜອງບຶງ. ຢູ່ນີ້ ກໍດຽວວິດີໂອມັນບໍ່ອອກ. ນີ້ ແຄມນ້ຳກໍຈະມີສວນຜັກສວນໝີ່ ຜັກໝີ່ສີຊອມຈັ່ງຊີ້ນະ. ເອີ ຜັກກາດ ຜັກອີ່ຫຍັງກຳລັງງາມໆ ເຂົາເຈົ້າປູກ. ຕຽມພ້ອມປະຕິບັດການ. ລົງມາຂົ້ວປາ ຂົ້ວປາໄປກຽມງານມື້ຄ່ຳ. ແນວນີ້ລົດໃດ? ແຕ່ນະ ແຕ່ວ່າເຮົາກົກລາງເຮີຍນະ. ເຫັນໜ້ານີ້ບໍ່? ຊູມມາວ່າ ເຮົາກໍຊິງາມເດ້ເນາະ ກ້ອງງາມເດ້ ກະຍ່າງເຂົ້າມາໄດ້ຫຼາຍຄົນເດ້. ກົບວາງໄວ້ເດີ. ຫຼົບລົງດີ ເອົາໝົດເລີຍ. ຜູ້ສ້າງຂາຍ. ດູກັນເລີຍ. ບໍ່ ມັນໄຄ ມັນມີປູນະ. ເອົາເບຍມາເດ້. ອັນນີ້ມັນເດ້ ເອົາເລີຍລະຕົວນີ້ ໄລ່ໄປເດີ ໄລ່ໄປເອງ. ເອົາໄປເคี່ยวບໍ່ ບີບເອົາອອກບໍ່? ເອົາຫັ້ນລະ ກະເລົ່າເລືອກຫາເລີຍວ່າ ເອົາໃຜ ເດ້ວ່າ ເອົານຳໃຜ ເດ້ ຕອນນັ້ນ ຕອນນັ້ນນະ ເພິ່ນເອີຍແກ້ວເອົາອັນ ປ້າຄົນອັນນັ້ນ ຖ້າເຮົາໃຫ້ຄືມັນແຮງແຊບເນາະ ຫຼານດີເນາະ. ຍິ້ມໄດ້ໝົດ. ຍິ້ມໄດ້ເລີຍ. ເພິ່ນວ່າໄປໃສດອກ ອີມີເພິ່ນວ່າມື້ບ້ານໝົດເພິ່ນນະ. ກ່ຽວກັນຍັງອີມີຢູ່ ເພິ່ນລູກເຂົາເປັນຄົນຫັ້ນລະ ໄປກິນປີ ກັນຍັງເວົ້ານຳຫົວນັ້ນລະ ເພິ່ນເອົາມາຊິຮອກເຄື່ອງຂຶ້ນຮ້ານມື້ນີ້ຍັງປ່ຽນໃຈ ອີມີອັນ ກິນຢູ່ເປັນບ້ານ ລົດລາກໃໝ່ເດ້ ເລີຍລະກະຮອດເລີຍ. ຕອນນີ້ກໍໄດ້ແລ້ວແລ້ວ ປ້າເຮົາກໍໃສ່ລຽບຮ້ອຍລະ ທຳຄວາມສະອາດອີ່ຫຍັງແລ້ວໝົດລະ ເຮົາກໍກັບບາດນີ້ ກັບໄປບ່ອນງານຄືເກົ່າ ໄປ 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 ແລ້ວແລ້ວ ກຳລັງກັບ. ໂຕນີ້ຈະເປັນສະຖານທີ່ທີ່ເຮົາຈະກຽມຈັດງານ. ເບຍຢູ່ລຸ່ມ. ນີ້ກໍຈະເປັນກະກຽມເນາະ ກຳລັງຊິແຫ່ເຂີຍ. ຕອນນີ້ກໍໄດ້ເລີກງາມຍາມດີ ຊ່ວງແຫ່ເຂີຍເນາະ. ຕອນນີ້ກໍເພິ່ນກໍໄດ້ແຫ່ເຂີຍຢູ່ ແລ້ວກໍເຮົາໄດ້ປິດສຽງໄວ້ເນາະ ເພາະວ່າຕິດລິຂະສິດ. ເມື່ອກີ້ນີ້ຂ້ອຍກໍໄດ້ເອົາລົງໄປແລ້ວ ແຕ່ວ່າມັນເດ້ງລິຂະສິດເນາະ ກໍເລີຍວ່າໄດ້ເອົາອອກໃໝ່ ລົບຖິ້ມໃໝ່ ແກ້ໄຂຄລິບໃໝ່ ບໍ່ເປັນຫຍັງເນາະ. ເຂົ້າສູ່ຊ່ວງແຫ່ເຂີຍ ແລ້ວກໍໄດ້ຜູກແຂນເນາະ. ອ້າວ ຕອນນີ້ກໍກຳລັງມ່ວນ ກຳລັງມັນ ເພິ່ນກໍເຊື່ອຊິເຂົ້າໄປກໍບໍ່ແມ່ນຂອງງ່າຍເດ້ເນາະ ມີພິທີຢ່າງຄັກແນ່ກ່ອນ. ຕອນນີ້ແມ່ຍ່າກຳລັງຊິໄປອັນຈູງແຂນລູກໃພ້ ນີ້ມາແລ້ວ ເຈົ້າສາວມາແລ້ວ. ງາມຫຼາຍ ງາມຫຼາຍ ເຈົ້າສາວງາມຫຼາຍ. ນີ້ ແລ້ວກໍມີອັນ ເຈົ້າບ່າວເຈົ້າສາວຖ່າຍທຽນ ເຈົ້າກໍງາມ. ເປັນທີ່ຮຽບຮ້ອຍແລ້ວ ເປັນພວກແກ່ແມ່ທິບພ້ອມ ຍິນດີເຈົ້າຢ່າງສົມບູນແລ້ວເນາະ. ແລ້ວບັດນີ້ເຈົ້າຄົນເປັນຕາອາຍອງສອງກັນສອງຝ່າຍ ຈຶ່ງໄດ້ຈັດຜ້າບໍລະວາທີ່ໃຫ້ລູກຊາຍຫຼານທັງສອງ ເພື່ອວ່າຄຳຄູນເປັນຮີດເປັນຄອງ ຮີດ 12 ຄອງ 14 ຮີດພໍ່ຄອງແມ່ ຮີດອ້າຍຄອງນ້ອງເນາະ. ຕາມຮີດຕາມຄອງ ໃຫ້ລູກຫຼານຢູ່ຊຸ່ມເຢັນໆ ໃຫ້ເປັນຜົວດຽວເມຍດຽວ ເປັນຜົວໝັ້ນເມຍດຽວ. ດຽວຂ້າພະເຈົ້າຂໍລົງມາເປັນມະຫາຄູ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ພຸດທັງ ອະພິວັດຕະນັງ ເຕ ຈີວິຕັງ ສັງຂະຍາ ຍາວະ ນິບພານັງ ສະລະນັງ ຄັດສາມິ ທຳມັງ ອາຍຸ ວັດທະນັງ ເຕ ຈີວິຕັງ ສັງຂະຍາ ຍາວະ ນິບພານັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ອາຍຸ ວັດທະນັງ ເຕ ຈີວິ ຕອນນີ້ເຮົາກໍມາລອງງານກ່ອນເນາະ ບໍ່ແມ່ນມາປະກວດສະຖານທີ່ກ່ອນ ແຕ່ວ່າກໍຍັງບໍ່ທັນໄດ້ອາບນ້ຳອາບໃນເທື່ອ ນີ້ກັບໄປອາບນ້ຳຢູ່. ຕອນນີ້ເປັນເວລາຢູ່ 4 ໂມງແລງເນາະ 4 ໂມງ 17 ນາທີ. ກັບລະ ກັບລະ. ໂຕນີ້ຈະເປັນສະຖານທີ່ທີ່ເຮົາຈັດງານເດີ ງານຕອນຄ່ຳເປັນງານລ້ຽງເນາະ. ອາຫານການກິນເຮົາກໍມີນີ້ເນາະ ມີແກງຈືດ ມີປາ ແລ້ວກໍມີຫຸ່ມ ມີລວກຜັກ ທັງໝົດຢູ່ 80 ຊຸດເນາະ. 80 ຊຸດ 80 ຊຸດ. ອ້າວ ນີ້ ນີ້ ອະໄລ ເຂົາກໍໄດ້. ນີ້ກ່ອນ ປ່ຽນກັນອາບນ້ຳເປັນຫຍັງ ເຈົ້າກໍຢູ່ນີ້ກ່ອນ ຫັ້ນແຫຼະ. ຢູ່ນີ້. ເຕັ້ນເອີຍ ເຕັ້ນ. ຕອນນີ້ສະຖານທີ່ເຮົາຖືວ່າກຽມພ້ອມລະເດີ. ຈຳນວນໂຕະຕັ່ງທີ່ເຮົາໄດ້ກະກຽມໄວ້ກໍຄື 90 ຊຸດເນາະ 90 ຊຸດ. ຕອນນີ້ກໍ 4 ໂມງແລງ. ຕອນນີ້ເພິ່ນກຳລັງມັດແຂນເອີ້ນຂວັນຢູ່. ວົງດົນຕີເຮົາກໍແມ່ນວົງດົນຕີຊາຍນ້ຳພຸນເຈົ້າເກົ່າເຈົ້າເດີມນີ້ເດີ. ມືຄີບອດນີ້ຄືວ່າລອຍແລ້ວ ລອຍເລີຍ ນັກຮ້ອງແຮງລອຍ. ນີ້ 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 ມາມ່ວນນຳກັນເດີພີ່ນ້ອງເດີ. ສະບາຍ ຫາກມີຄຳພາບໍ່ພຽງພໍ ຮັກຕອນບໍ່ທັນ.